ປະລັງ ສັກກັດຈັງ ທຳໂມ ໂສຕັບໂພ ຕິ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ຂໍຖວາຍຄວາມເຄົາລົບພໍ່ແມ່ຄູບາອາຈານ ມີພະເດດພະຄຸນພະອາຈານໃຫຍ່ມະຫາເວດ ມະສີໄລ ຕະຫຼອດເຖິງພໍ່ແມ່ຄູບາອາຈານທຸກອາດທຸກອົງ ດ້ວຍຄວາມເຄົາລົບຢ່າງສູງ ນັບຖືຮັກແພງສາມະເນນທຸກອາດທຸກອົງ ແລະກໍຈະເລີນພອນໄປຍັງທ່ານຜູ້ສົນໃຈໃຝ່ໃນທຳ ໄປຍັງຍາດໂຍມສາທຸຊົນຄົນດີທຸກທ່ານທຸກຄົນ. ໃນໂອກາດບັດນີ້ອາດຕະມາພາບກໍຈະໄດ້ສະແດງປະກິນນະກະທຳເນາະ ທີ່ເຮົາໄດ້ສູດໄປເມື່ອກີ້ນີ້. ເຮົາສູດເປັນບາລີ. ອາດຕະມາກໍໜັກໃຈຢູ່ນະວ່າຈະເວົ້າໝົດຫຼືບໍ່ ເນື່ອງຈາກວ່າມັນຫຼາຍ ແຕ່ວ່າຈະບໍ່ເວົ້າໝົດເນາະ ເວົ້າຄ່າວໆ ສິ່ງທີ່ສຳຄັນ ແລ້ວກໍຈະເວົ້າແບບສະຫຼຸບ ເວົ້າແບບສະຫຼຸບໃຫ້ຟັງນະ. ເນື່ອງຈາກວ່າທີ່ເຮົາສູດໄປເມື່ອກີ້ນີ້ ກ່ຽວກັບພະສູດທີ່ສຳຄັນຫຼາຍເນາະ ຢູ່ໃນທີຄະນິກາຍ ແລ້ວກໍເປັນພະສູດເບື້ອງຕົ້ນເລີຍນະ ເປັນພະສູດເບື້ອງຕົ້ນເລີຍ ກໍຄືເວົ້າເລື່ອງມິດສາທິດຖິເນາະ ເວົ້າເລື່ອງມິດສາທິດຖິ. ພະສຳມາສຳພຸດທະເຈົ້າຕັດໄວ້ໃນອັງຄຸດຕະລະນິກາຍ ຈະຕຸການິບາດ ພະສຳມາສຳພຸດທະເຈົ້າໄດ້ກ່າວໄວ້ວ່າ ເຫຼົ່າສັດຜູ້ຖືກມິດສາທິດຖິທຳລາຍແລ້ວ ໝາຍຮູ້ສຳຄັນຜິດໃນສິ່ງທີ່ບໍ່ທ່ຽງວ່າທ່ຽງ, ໝາຍຮູ້ສຳຄັນຜິດໃນສິ່ງທີ່ເປັນທຸກວ່າເປັນສຸກ, ໝາຍຮູ້ສຳຄັນຜິດໃນສິ່ງທີ່ເປັນອະນັດຕາວ່າເປັນອັດຕານະ ແລ້ວກໍໝາຍຮູ້ສຳຄັນຜິດໃນສິ່ງທີ່ເປັນອະສຸພະວ່າເປັນສຸພະ. ສັດເຫຼົ່ານັ້ນເມື່ອຖືກມິດສາທິດຖິຄອບງຳແລ້ວ ຍ່ອມຕົກຢູ່ໃນເຄື່ອງປະກອບຂອງມານ, ຍ່ອມປະກອບຢູ່ໃນການເກີດແກ່ເຈັບຕາຍຢູ່ເລື້ອຍໆ ເປັນໄປໃນວັດຕະຕະຫຼອດການນັບປະມານບໍ່ໄດ້ນະ ເພາະມິດສາທິດຖິເນາະ. ແຕ່ຖ້າຫາກວ່າໃນການໃດກໍດີ ທີ່ພະສຳມາສຳພຸດທະເຈົ້າທັງຫຼາຍອຸບັດເກີດຂຶ້ນໃນໂລກນີ້, ພະສຳມາສຳພຸດທະເຈົ້າສະແດງສັດຈະທຳເພື່ອໂຜດສັດທັງຫຼາຍເຫຼົ່ານັ້ນ. ເມື່ອສັດທັງຫຼາຍເຫຼົ່ານັ້ນ ຜູ້ມີອັດທະຍາໄສໃນການທີ່ຈະພໍສະດັບຮັບຟັງທຳມະຄຳສອນຂອງພະສຳມາສຳພຸດທະເຈົ້າ, ເມື່ອໄດ້ຍິນໄດ້ຟັງສັດຈະທຳອັນເປັນຄວາມເປັນຈິງ ທີ່ພະສຳມາສຳພຸດທະເຈົ້າທັງຫຼາຍສະແດງຂຶ້ນມາແລ້ວ, ສັດເຫຼົ່ານັ້ນຍ່ອມໄດ້ປັນຍາທີ່ເປັນສຳມາທິດຖິຂຶ້ນມາ ແລ້ວມີຄວາມເຫັນຕາມຄວາມເປັນຈິງ ຕາມທີ່ພະພຸດທະເຈົ້າຕັດວ່າ, ຍ່ອມເຫັນໃນສິ່ງທີ່ບໍ່ທ່ຽງວ່າບໍ່ທ່ຽງ, ຍ່ອມເຫັນໃນສິ່ງທີ່ເປັນທຸກວ່າເປັນທຸກ, ຍ່ອມເຫັນໃນສິ່ງທີ່ເປັນອະນັດຕາວ່າເປັນອະນັດຕາ, ຍ່ອມເຫັນໃນສິ່ງທີ່ບໍ່ງາມວ່າບໍ່ງາມ. ສັດທັງຫຼາຍເຫຼົ່ານັ້ນ ເມື່ອມີຄວາມເຫັນຖືກຕ້ອງແບບນີ້ແລ້ວ ປະກອບຕົນຢູ່ໃນສຳມາທິດຖິຕໍ່ໄປເນືອງໆ ໃນທີ່ສຸດກໍສາມາດທີ່ຈະທຳລາຍມິດສາທິດຖິເຫຼົ່ານັ້ນໄດ້ນະ. ສະນັ້ນມິດສາທິດຖິນີ້ມັນເປັນສິ່ງທີ່ມັນຄອງໂລກເລີຍໄດ້ແມ່ອອກເນາະ, ເປັນສິ່ງທີ່ ໂອ້ ສາເຫດທີ່ເຮົາຍັງວຽນວ່າຍຕາຍເກີດຍັງຢູ່ນີ້ນະ ກໍເພາະມິດສາທິດຖິນັ້ນແຫຼະ. ແລະ ພະພຸດທະເຈົ້າກໍໄດ້ຕັດຫຼາຍໆສູດເນາະວ່າ ອັນນີ້ຈະຍົກພະສູດປະກອບກ່ອນເນາະ ກ່ອນທີ່ຈະອະທິບາຍຕາມທີ່ເຮົາໄດ້ສູດໄປເມື່ອກີ້ນີ້. ພະພຸດທະເຈົ້າບອກວ່າ ສຳມາທິດຖິນັ້ນແຫຼະ ຍ່ອມນຳສັດທັງຫຼາຍໄປສູ່ນິບພານ. ອຸປະມາເໝືອນແມ່ນ້ຳທັງຫຼາຍ ບໍ່ວ່າຈະເປັນແມ່ນ້ຳຄົງຄາ ມະຫິຍະ ອະຈິລະວະດີນະ ເປັນຕົ້ນ ຄົງຄາເປັນຕົ້ນ ໃນທີ່ສຸດກໍຈະໄຫຼລົງສູ່ມະຫາສະໝຸດ ຊັ້ນໃດ ສຳມາທິດຖິ ຫຼືວ່າມັກມີອົງແປດ ສຳມາທິດຖິເປັນຕົ້ນ ຍ່ອມນຳສັດທັງຫຼາຍໄປສູ່ນິບພານຊັ້ນນັ້ນນະ. ສະນັ້ນມິດສາທິດຖິນີ້ ພະພຸດທະເຈົ້າເພິ່ນບອກວ່າມັນເປັນໂທດຫຼາຍເນາະ ເປັນໂທດຫຼາຍ ເຖິງຂະໜາດວ່າຈະມີມິດສາທິດຖິອັນໜຶ່ງ ຖ້າຫາກວ່າບຸກຄົນມີຄວາມເຫັນສາມປະການນັ້ນນະ ເມື່ອຕາຍໄປແລ້ວ ຍ່ອມສາມາດ ຍ່ອມໄປສູ່ ບໍ່ແມ່ນສະຫວັນ ຈະໄປເກີດຢູ່ໃນນະລົກທີ່ເອີ້ນວ່າໂລກັນຕະນະລົກ ເປັນນະລົກຢູ່ລະຫວ່າງຂອບຈັກກະວານແມ່ອອກ. ມັນຈະບໍ່ແມ່ນນະລົກຢູ່ໃນທີ່ ເທົ່າໃດນະ 456 ຂຸມເນາະ 456 ຂຸມ ຖ້າບວກກັບໂລກັນຕະນະລົກນີ້ຈະເປັນ 457 ຂຸມ. ນະລົກໂຕນີ້ນີ້ຈະເປັນນະລົກທີ່ມືດຫຼາຍ. ເປັນຫຍັງຈຶ່ງໄປສູ່ນະລົກນີ້? ເພາະວ່າບຸກຄົນ ຫຼື ສັດທັງຫຼາຍທີ່ມີຄວາມເຫັນຜິດແບບນີ້ວ່າ ມີຄວາມເຫັນຜິດວ່າ ການເຮັດດີເຮັດຊົ່ວບໍ່ມີ. ຄຳວ່າການເຮັດດີເຮັດຊົ່ວນີ້ບໍ່ມີດອກ ຄືເຮັດໄປນະ ທີ່ເຂົາບອກວ່າ ອັນນີ້ດີ ອັນນີ້ຊົ່ວ ກໍເປັນຄຳເວົ້າຂອງເຂົາເຈົ້າໄປຊີ້ນະ. ເຊື່ອບໍ່ວ່າໃນໂລກເຮົານີ້ຈະມີບຸກຄົນທີ່ບໍ່ມີສາສະໜາເພີ່ມຂຶ້ນຫຼາຍ ເທົ່າທີ່ອາດຕະມາໄດ້ຍິນເນາະ ເພີ່ມຂຶ້ນຫຼາຍ ໂດຍສະເພາະຢູ່ຈີນ. ມີອ້າຍຈົວຄົນໜຶ່ງ ລາວໄປຮຽນຢູ່ຈີນ ລາວບອກວ່າ ໂອ້ ອາຈານ ດຽວນີ້ນະ ບຸກຄົນບໍ່ມີສາສະໜາເພີ່ມຂຶ້ນຫຼາຍ ໜ້າຕົກໃຈ. ແລ້ວກໍແຜ່ລາມມາສູ່ປະເທດເຮົາ ແລ້ວກໍປະເທດໄທ. ດຽວນີ້ປະເທດໄທກໍຫຼາຍຂຶ້ນນະ ເພາະວ່າເຂົາເຈົ້າບອກວ່າ ການມີສາສະໜານີ້ມັນເປັນພາລະ. ຖາມວ່າມີຄວາມເຫັນແບບນີ້ນີ້ຖືກບໍ່ແມ່ອອກ? ບໍ່ຖືກເນາະ. ແຕ່ດ້ວຍຄວາມທີ່ເຂົາສຳຄັນຜິດນັ້ນແຫຼະ ເຂົາຄິດວ່າມັນຖືກ ກໍເລີຍເຫັນຜິດເປັນຖືກນະ ກໍເປັນເຫດໃຫ້ເຮົານີ້ ເປັນເຫດໃຫ້ສັດທັງຫຼາຍເຫຼົ່ານັ້ນນີ້ຕ້ອງວຽນວ່າຍຕາຍເກີດບໍ່ຈົບບໍ່ສິ້ນອີກນະ. ອັນທີໜຶ່ງ ເຫັນວ່າການເຮັດດີເຮັດຊົ່ວນີ້ບໍ່ມີຜົນນະ ຫຼືວ່າເຮັດບຸນເຮັດບາບບໍ່ມີຜົນ. ສອງ ໄອ້ຜົນທີ່ເກີດຈາກການເຮັດດີເຮັດຊົ່ວນີ້ ມັນບໍ່ສົ່ງຜົນດອກ ຈັ່ງຊີ້ນະ. ມັນຈະໄປສົ່ງຜົນໄດ້ຈັ່ງໃດ? ບໍ່ມີ ຈັ່ງຊີ້ນະ. ແລ້ວກໍມີຄວາມເຫັນວ່າຄຸນມານດາບິດາ ຄຸນພະສີລັດຕະນະໄຕ ພະພຸດ ພະທຳ ພະສົງ ບໍ່ມີ ແບບນີ້. ໂອ້ ຖືວ່າປະຕິເສດເນາະ ເອີ້ນວ່າປະຕິເສດເຫດ ປະຕິເສດຜົນ. ສົງເຄາະຢູ່ໃນອຸດເឆທະທິດຖິ ແລະກະສັດສະຕະທິດຖິ ທັງສອງຢ່າງເລີຍ. ຄືທິດຖິ 62 ທີ່ເຮົາສູດນີ້ ສະຫຼຸບຫຍໍ້ໆ ກໍຄືອຸດເឆທະທິດຖິ ແລະກະສັດສະຕະທິດຖິ. ສັດສະຕະທິດຖິມີຄວາມເຫັນວ່າທ່ຽງ, ອຸດເឆທະທິດຖິມີຄວາມເຫັນວ່າຂາດສູນ ແບບນີ້ນະ. ສະນັ້ນ ພຸດທະສາສະໜາຂອງເຮົານີ້ຈຶ່ງປະຕິເສດທັງສອງຢ່າງນີ້ ປະຕິເສດເລີຍນະ. ຖ້າຫາກວ່າມີຜູ້ໃດກໍຕາມມີຄວາມເຫັນແບບນີ້ ຍັງມີຄວາມເຫັນແບບນີ້ຢູ່ ກໍໃຫ້ຟ້າວລະເນາະ ໃຫ້ຟ້າວລະ. ພະພຸດທະເຈົ້າວ່າຈັ່ງໃດ? ບຸກຄົນທີ່ມີສັດທາຈະຕ້ອງເຊື່ອກຳແມ່ນບໍ່? ເຊື່ອກຳ ແລ້ວກໍເຊື່ອຜົນຂອງກຳ ແລ້ວກໍເຊື່ອການຕັດສະຮູ້ຂອງພະສຳມາສຳພຸດທະເຈົ້າ. ສະແດງວ່າບຸກຄົນເມື່ອກີ້ນີ້ມີຄວາມເຫັນສາມຈຳພວກ ເຂົາບໍ່ເຊື່ອກຳ ເຂົາປະຕິເສດ ບໍ່ເຊື່ອວ່າກຳດີກຳຊົ່ວມີຈິງ ແລ້ວກໍບໍ່ເຊື່ອວ່າຜົນຂອງກຳດີ ແລ້ວກໍກຳຊົ່ວບໍ່ມີຊີ້ນະ. ແລ້ວກໍມີຄວາມເຊື່ອອີກວ່າ ຄຸນຂອງມານດາບິດາ ຄຸນພະພຸດ ພະທຳ ພະສົງບໍ່ມີ. ຖ້າຫາກວ່າຄົນໃດກໍດີ ສັດທັງຫຼາຍເຫຼົ່າໃດກໍດີ ມີຄວາມເຫັນແບບນີ້ ໃຫ້ຟ້າວຖິ້ມເລີຍ ພະພຸດທະເຈົ້າວ່າ. ໂອ້ ມັນຈະມີຫຼາກຫຼາຍ ເວົ້າແບບສະຫຼຸບໆເນາະ ເວົ້າແບບສະຫຼຸບໆ. ອີກອັນໜຶ່ງ ພະພຸດທະເຈົ້າບອກວ່າ ຖ້າຫາກວ່າມີຄວາມເຫັນແບບນີ້ຂຶ້ນມານະ ໃຫ້ຟ້າວຖິ້ມເລີຍ. ໜຶ່ງ ກຳດີກຳຊົ່ວບໍ່ມີ. ສອງ ເຊື່ອເທບເທວາບັນດານ. ມີຄວາມເຊື່ອວ່າ ໄອ້ທີ່ຊີວິດເຮົາມັນເປັນໄປຢູ່ນີ້ນະ ດຽວກໍຂຶ້ນ ດຽວກໍລົງ ດຽວກໍທຸກ ດຽວກໍສຸກ ຈັ່ງຊີ້ນະ ມັນຂຶ້ນກັບເທບຕົນໃດຕົນໜຶ່ງບັນດານ. ຖ້າວ່າມີຄວາມເຫັນແບບນີ້ ໃຫ້ຟ້າວຖິ້ມເລີຍ. ອັນທີສາມ ມີຄວາມເຫັນວ່າ ທຸກຢ່າງຊີວິດເຮົາທີ່ມັນກຳລັງເປັນໄປໃນປັດຈຸບັນນີ້ ດຽວກໍຂຶ້ນ ດຽວກໍລົງ ດຽວກໍສຸກ ດຽວກໍທຸກເນາະ ລ້ວນແລ້ວແຕ່ເກີດມາຈາກກຳເກົ່າຢ່າງດຽວເທົ່ານັ້ນ ມັນເປັນກຳເກົ່າ. ໂອ້ ພຸດທະເຈົ້າບອກວ່າໃຫ້ຖິ້ມຄືກັນ ຖ້າມີຄວາມເຫັນແບບນີ້ນະ. ເພາະວ່າຫຍັງ? ເພາະວ່າຈິງໆແລ້ວມັນບໍ່ແມ່ນແຕ່ກຳເກົ່າ ມັນມີກຳໃໝ່ນຳ ມັນມີກຳໃໝ່ແລ້ວກໍມີກຳເກົ່າ. ຖ້າມີຄວາມເຫັນວ່າທຸກຢ່າງເກີດຈາກກຳເກົ່າຢ່າງດຽວເທົ່ານັ້ນ ອັນນີ້ເປັນ ອັນນີ້ເປັນມິດສາທິດຖິອັນໜຶ່ງທີ່ຢູ່ໃນຄູທັງຫົກ ຈຳບໍ່ໄດ້ວ່າເປັນຄູອົງໃດເນາະ ສັນໄຊ ວິລັນທະບຸດບໍ ຖ້າຈຳບໍ່ ໜ້າຈະ ຢູ່ໃນຄູທັງຫົກນີ້ແຫຼະ ທີ່ວ່າມີມິດສາທິດຖິແບບນີ້ນະ. ທຸກຢ່າງມັນຂຶ້ນກັບຄວາມເກົ່າທັງນັ້ນ. ເຮົາມາສັງເກດເບິ່ງໃນໂລກຂອງເຮົາປັດຈຸບັນນີ້ກໍຄ່ອນຂ້າງມີຢູ່ເດ້ ຄົນທີ່ມັກອ້າງວ່າ ເອະອະ ກໍເປັນເພາະກຳເກົ່າ. ຈິງໆ ພຸດທະເຈົ້າບອກວ່າ ເປັນທັງກຳໃໝ່ ແລ້ວກໍເປັນທັງກຳເກົ່າ ເພາະວ່າພຸດທະເຈົ້າຕັດໃນພະສູດເນາະວ່າ ການໃຫ້ຜົນຂອງກຳ ກຳໃນປັດຈຸບັນ ທາງກາຍ ວາຈາ ໃຈ ທີ່ເຮົາກະທຳກຳນີ້ນະ ໃຫ້ຜົນໃນທິດທຳກໍມີ. ແນ່ ກຳທີ່ເຮົາກຳລັງເຮັດນີ້ ໃຫ້ຜົນດຽວນີ້ເລີຍກໍມີນະ. ມັນບໍ່ແມ່ນວ່າມັນມີແຕ່ກຳເກົ່າທີ່ວ່າໃຫ້ຜົນໃນປັດຈຸບັນນີ້ນະ. ແລ້ວກໍ ພະພຸດທະເຈົ້າບອກອີກວ່າ ທຸກຢ່າງນະ ກຳທຸກຢ່າງນີ້ນະ ທີ່ເຮົາກະທຳ ບໍ່ວ່າຈະເປັນປັດຈຸບັນ ແລ້ວກະອະດີດນະ ມັນຈະໃຫ້ຜົນແຕກຕ່າງກັນ. ກຳບາງຢ່າງໃຫ້ຜົນໃນປັດຈຸບັນ, ກຳບາງຢ່າງໃຫ້ຜົນໃນພົບຕໍ່ໄປ, ພົບທີສອງ, ກຳບາງຢ່າງໃຫ້ຜົນໃນພົບຖັດໄປອີກ, ພົບທີສາມ ຈົນສິ້ນວັດຕະພຸ້ນແຫຼະ ຈະໃຫ້ຜົນຍາວຊີ້ນະ. ກຳໃນອະດີດບາງທີມັນໃຫ້ຜົນໃນປັດຈຸບັນກໍມີ, ໃຫ້ຜົນໃນປະຕິສົນທິການກໍມີ, ໃນຂະນະທີ່ສືບຕໍ່ພົບກຳລັງເກີດຂຶ້ນທຳອິດນີ້ນະ ແມ່ນອອກ ໃຫ້ຜົນໃນປະຫວັດຕິການກໍມີ, ໝາຍຄວາມວ່າເກີດມາແລ້ວໃຫ້ຜົນ. ເຮົາຈະເຫັນວ່າບາງຄົນນີ້ເກີດມາຍັງບໍ່ທັນໄດ້ຫູໜວກຕາບອດ, ຍັງດີໆຢູ່ເດ້, ແຕ່ວ່າ ເອະ ເປັນຫຍັງພໍພາຍຫຼັງແລ້ວກໍເກີດອີ່ຫຍັງລະ ເກີດອີ່ຫຍັງຂຶ້ນ? ປາກົດວ່າເປັນບ້າໃບ້ບອດໜວກກໍມີ, ຂາຫັກກໍມີ, ມືຫັກກໍມີ, ມື ສາລະພັດເນາະ ສາລະພັດ. ອັນນີ້ເອີ້ນວ່າເປັນກຳທີ່ມັນໃຫ້ຜົນໃນປະຫວັດຕິການ. ໃນປະຫວັດຕິການເນາະ. ຈິງໆ ເວົ້າເລື່ອງມິດສາທິດຖິນີ້ຍາວໆເດ້. ມື້ນີ້ກໍຈະເວົ້າຄ່າວໆນະ, ຄົງຈະບໍ່ເວົ້າທັງໝົດນະ. ເອົາລະ ລອງຍ້ອນກັບມາສູ່ທີ່ເຮົາສູດໄປເມື່ອກີ້ນີ້ລະອຽດ ແລ້ວກໍຈະສະຫຼຸບອີກເທື່ອໜຶ່ງ. ອາດຕະມາເຮັດບົດສະຫຼຸບປະມານໜ້າໜຶ່ງເນາະ, ແຕ່ວ່າທີ່ເຮົາສູດນີ້ຍັງບໍ່ທັນຈົບ. ແຕ່ວ່າອາຈານເພິ່ນບອກວ່າໃຫ້ສະຫຼຸບໝົດເລີຍ, ກໍໄດ້ຄືກັນ. ທັງໝົດທັງມວນນີ້ປະມານເຈັດແປດໃບເດ້ເນາະ, ຍາວເຕີບ, 10 ປາຍໃບກໍບໍ່ຈັກ. ທິດຖິ 62 ທິດຖິ 62 ຫຍໍ້ລົງມີສອງຢ່າງ, ຫຍໍ້ລົງມີສອງຢ່າງເດີ້. ໜຶ່ງ ປຸບພັນຕະກັບປິກະທິດຖິ. ອັນນີ້ຈະມີທັງໝົດ 18, ນີ້ສະຫຼຸບ 18. ຂໍ້ທີສອງຄື ອະປະຣັນຕະກັບປິກະທິດຖິ. ອັນນີ້ມີທັງໝົດ 44. ໂອ້ 44 ບວກ 18 ເປັນ 62 ເນາະ. ໂອ້ ບໍ່ທຳມະດາເດ້ ຫຼາຍຂະໜາດເລີຍ. ສະນັ້ນນີ້ ແມ່ນເຮົາທັງຫຼາຍກໍເຄີຍຢູ່ໃນຈຳພວກນີ້ແຫຼະ. ແລະ ທີນີ້ປະໂຫຍດຂອງການທີ່ເຮົາຟັງເລື່ອງກ່ຽວກັບມິດສາທິດຖິນີ້ ເຮົາຈະໄດ້ຫຍັງເກີດຂຶ້ນ? ເຮົາກໍມາຕວດສອບສຳຫຼວດເຈົ້າຂອງເນາະ. ທີ່ອາຈານເວົ້ານີ້ ເອະ ມັນເຂົ້າກັບເຮົາໂຕໃດ? ເພາະວ່າເຮົາຈະໄດ້ ພໍມັນເຂົ້າກັບເຮົາປັບ ເປັນມິດສາທິດຖິ ເຮົາກໍຈະຟ້າວລະໄດ້ທັນຫັ້ນນະ, ລະໄດ້ທັນ. ກໍຕໍ່ເມື່ອວ່າເຮົາຈະໄປສູ່ອະບາຍ ມັນບໍ່ເປັນຕາເນາະ. ເບື້ອງຕົ້ນແລ້ວເຮົາກໍໄດ້ສູດເວົ້າເລື່ອງປຸບພັນຕະກັບປິກະວາທະ, ກໍແປວ່າຄວາມເຫັນກຳເນີດໃນຂັນທີ່ເປັນສ່ວນອະດີດ, ຄວາມເຫັນກຳນົດຂັນໃນສ່ວນທີ່ເປັນອະດີດ. ໂອ້ ແປແບບນີ້ເນາະ, ກໍຄືບຸກຄົນມີຄວາມເຫັນໃນຂັນທີ່ເປັນອະດີດ ກ່ຽວກັບທັງຫຼາຍ ແລະ ກ່ຽວກັບອະດີດ, ໃນອະດີດທັງຫຼາຍແຫຼະ. ບຸກຄົນບາງຄົນກໍມັກຄິດແຕ່ເລື່ອງອະດີດ, ແບບພວກນີ້ແຫຼະທີ່ວ່າຄິດແຕ່ເລື່ອງອະດີດ ກໍເລີຍເປັນເຫດໃຫ້ ພໍຊີວິດເຮົາເກີດຂຶ້ນ ຕັ້ງຢູ່ຕໍ່ໄປທີ່ວ່າມັນມີອີ່ຫຍັງເຂົ້າມາໃນຊີວິດເຮົານີ້ ຈະໂທດກຳເກົ່າເສຍສ່ວນຫຼາຍນະ, ກໍເລີຍເຂົ້າກັບເມື່ອກີ້ນີ້ເນາະ. ເລີ່ມຕົ້ນພຸດທະເຈົ້າຕັດວ່າ ພິກຂຸທັງຫຼາຍ ມີທຳເຫຼົ່າອື່ນອີກທີ່ເລິກເຊິ່ງເຫັນໄດ້ຍາກ, ຮູ້ຕາມໄດ້ຍາກ, ສະຫງົບປະນີດ, ໃຊ້ເຫດຜົນຄາດຄະເນເອົາບໍ່ໄດ້, ລະອຽດ, ຮູ້ໄດ້ສະເພາະບັນດິດ, ເຊິ່ງຕະຖາຄົດຮູ້ແຈ້ງໄດ້ເອງແລ້ວ ສັ່ງສອນຜູ້ອື່ນໃຫ້ຮູ້ແຈ້ງຕາມ, ອັນເປັນເຫດໃຫ້ຄົນກ່າວຍົກຍ້ອງຕະຖາຄົດຖືກຕ້ອງຕາມຄວາມເປັນຈິງ. ກໍທຳທີ່ເລິກເຊິ່ງເຫັນໄດ້ຍາກ, ຮູ້ຕາມໄດ້ຍາກ, ອັນເປັນເຫດໃຫ້ຄົນກ່າວຍົກຍ້ອງຕະຖາຄົດຕາມຄວາມເປັນຈິງ ຄືຫຍັງແດ່? ຄືຫຍັງແດ່ເນາະ? ພິກຂຸທັງຫຼາຍ, ມີສະມະນະພາມພວກໜຶ່ງກຳນົດຂັນທີ່ເປັນສ່ວນອະດີດ, ມີຄວາມເຫັນຄ້ອຍຕາມຂັນໃນສ່ວນທີ່ເປັນອະດີດຜ່ານມາແລ້ວ, ປາລົບຂັນສ່ວນອະດີດ, ປະກາດວາທະ ສະແດງທິດຖິຕ່າງໆ ດ້ວຍມູນເຫດ 18 ຢ່າງ. ກໍສະມະນະພາມຜູ້ຈະເລີນເຫຼົ່ານັ້ນອາໄສອີ່ຫຍັງ, ປາລົບອີ່ຫຍັງ ຈຶ່ງກຳນົດຂັນທີ່ເປັນສ່ວນອະດີດ? ປະມານວ່າເຂົາຮູ້ໄດ້ຈັ່ງໃດ? ເຂົາກຳນົດອີ່ຫຍັງ? ເຂົາເວົ້າໄດ້ຈັ່ງໃດວ່າ ອະດີດມັນເປັນຈັ່ງຊັ້ນຈັ່ງຊັ້ນນະ, ຂັນໃນອະດີດ ມີຄວາມເຫັນຄ້ອຍຕາມຂັນສ່ວນອະດີດ ແລ້ວກໍປາລົບຂັນສ່ວນອະດີດ, ປະກາດວາທະ ສະແດງທິດຖິຕ່າງໆ ສະແດງທິດຖິຕ່າງໆ ດ້ວຍມູນເຫດ 18 ຢ່າງ. ເລີ່ມຕົ້ນເລີຍນະ, ມີຄວາມເຫັນວ່າ ສັດສະຕະວາທະສີ່ຢ່າງ ກໍຈະເປັນ ແບ່ງອອກເປັນມູນເຫດຕົວນີ້ນະ, ມູນເຫດທີໜຶ່ງ ມູນເຫດທີສອງ ທີສາມ ທີສີ່. ສັດສະຕະວາທະນີ້ມີຄວາມເຫັນວ່າໂລກທ່ຽງ. ອ່ານຄ່າວໆເນາະ, ດຽວຈະອະທິບາຍໄປເລີຍເນາະ. ພິກຂຸທັງຫຼາຍ, ມີສະມະນະພາມພວກໜຶ່ງມີວາທະວ່າທ່ຽງ, ບັນຍັດອັດຕາ ແລະ ໂລກວ່າທ່ຽງ ດ້ວຍມູນເຫດສີ່ຢ່າງ. ກໍສະມະນະພາມຜູ້ຈະເລີນເຫຼົ່ານັ້ນອາໄສຫຍັງ, ປາລົບຫຍັງ ຈຶ່ງມີວາທະວ່າທ່ຽງ, ບັນຍັດອັດຕາ ແລະ ໂລກວ່າທ່ຽງ ດ້ວຍມູນເຫດສີ່ຢ່າງ? ໂອ້ ບໍ່ທຳມະດາເນາະ, ບໍ່ທຳມະດາ. ທີນີ້ເພິ່ນໄດ້ອະທິບາຍເພື່ອໃຫ້ເຮົາເຂົ້າໃຈ, ບາງຄົນອາດຈະບໍ່ເຂົ້າໃຈ. ຄຳວ່າຕະຖາຄົດໃນທີ່ນີ້ໝາຍເຖິງ ເປັນຄຳທີ່ພະພຸດທະເຈົ້າຕັດໝາຍເຖິງພະອົງເອງແທນຄຳວ່າເຮົາ, ເປັນອຸດຕະມະບຸລຸດ. ຄຳວ່າສະມະນະພວກໜຶ່ງເປັນຄຳເອີ້ນພາມພວກໜຶ່ງທີ່ເປັນສະມະນະ, ຊື່ວ່າເປັນສະມະນະໂດຍການບວດ ແລະ ຊື່ວ່າເປັນພາມໂດຍຊາດກຳເນີດນັ້ນເອງ, ເລີຍເອີ້ນລວມກັນເອີ້ນວ່າສະມະນະພາມນະ. ຕ້ອງແຍກເນາະຄວາມໝາຍ. ອັນທີສອງ ຄຳວ່າອັດຕາໃນທີ່ນີ້ໝາຍເຖິງວິນຍານອະມະຕະ ຫຼື ອາຕະມັນນະ. ໂອ້ ບັດນີ້ຈະເວົ້າສະຫຼຸບເນາະ, ເວົ້າສະຫຼຸບກ່ຽວກັບປຸບພັນຕະກັບປິກະທິດຖິ. ມັນຈະມີທັງໝົດ 18 ຢ່າງ, ກໍຄືຄວາມເຫັນຜິດນຶກເອົາເອງໃນເລື່ອງຄວາມເປັນໄປໃນຂັນທີ່ເປັນອະດີດຜ່ານມາແລ້ວນະ. ຈະມີຄຳໜຶ່ງບອກວ່າ ຍອດພູເຂົາຕັ້ງສະຫງ່າເໝືອນເສົາເຂື່ອນເສົາຂ່າຍເນາະ ທີ່ຕັ້ງຢູ່. ສ່ວນສັດເຫຼົ່ານັ້ນຍ່ອມແລ່ນໄປ, ຍ່ອມທ່ອງທ່ຽວໄປ, ຍ່ອມຈຸຕິ, ຍ່ອມອຸບັດ, ແຕ່ສິ່ງທີ່ທ່ຽງສະເໝີມີຢູ່ແທ້ດ້ວຍການລະນຶກຊາດເປັນຈຳນວນຫຼາຍ. ອັນນີ້ເວົ້າເລື່ອງການລະນຶກຊາດກ່ອນເນາະ, ເວົ້າເລື່ອງການລະນຶກຊາດກ່ອນ. ບໍ່ແມ່ນແຕ່ໃນພຸດທະສາສະໜາເຮົາເດ້ທີ່ລະນຶກຊາດໄດ້, ພວກນອກສາສະໜາເຮົາກໍສາມາດລະນຶກຊາດໄດ້ເດ້. ສະນັ້ນມັນບໍ່ແປກເລື່ອງການລະນຶກຊາດໄດ້ເນາະ, ສາມາດລະນຶກດ້ວຍປຸບເພນິວາສານຸສະຕິຍານອັນໜຶ່ງ ແລ້ວກໍສາມາດລະນຶກໄດ້ດ້ວຍບຸນກຸສົນ. ບຸນກຸສົນບໍ່ໝາຍຄວາມວ່າ ຄືສັດທັງຫຼາຍໃນໂລກນີ້ເກີດຂຶ້ນຕັ້ງຢູ່ດັບໄປໃນວັດຕະສົງສານ, ບໍ່ໝາຍຄວາມວ່າເຂົາຈະບໍ່ເຄີຍພົບພະພຸດທະສາສະໜາ. ຢ່າງສັດບາງຈຳພວກນັ້ນ ເຂົາເຄີຍພົບພຸດທະສາສະໜາ, ເຂົາເຄີຍຈະເລີນສຳມາທິດຖິ, ເຂົາເຄີຍຈະເລີນສິນ ສະມາທິ ປັນຍາເນາະ, ແຕ່ວ່າບາງຊາດເຂົາໄປເກີດໃນສາສະໜາອື່ນ, ຍົກຕົວຢ່າງສາສະໜາເດຍລະຖີກໍມີ, ແບບນີ້ເປັນຕົ້ນ. ເພິ່ນບອກວ່າການລະນຶກຊາດໄດ້ໜຶ່ງ ຫຼາຍແສນຊາດ, ການລະນຶກຊາດໄດ້ 1 ຮອດ 10 ກັບ, 1 ກັບກໍມີ 1 ຮອດ 10 ກັບກໍມີ 10 ຮອດ 40 ກັບກໍມີ. ເດຍລະຖີບໍ່ເກີນ 40 ກັບ. ພວກເດຍລະຖີນີ້ນະ ນັກບວດນອກສາສະໜາເຮົານີ້ ເຂົາບໍ່ເກີນ 40 ກັບ. ອັນນີ້ຟັງໄວ້ເນາະ. ກໍມີການຕາມສຳຄັນຂັນ, ມີຄວາມສຳຄັນໃນຂັນໂດຍບໍ່ມີການກຳນົດຮູບນາມ. ເຂົາບໍ່ໄດ້ເຂົ້າໃຈໃນຮູບນາມນະ, ແຕ່ວ່າເຂົາລະນຶກໄດ້ວ່າເຂົາເຄີຍເກີດມາເປັນແບບນັ້ນແບບນັ້ນ, ແຕ່ເຂົາບໍ່ເຂົ້າໃຈໃນຮູບນາມ. ສ່ວນພຸດທະສາວົກໄດ້ຢ່າງຕ່ຳ 100 ກັບ ອັກຄະສາວົກເນາະ, ຖ້າເປັນອັກຄະສາວົກ ພະໂມກຄັນລານະ ສາລີບຸດໄດ້ໜຶ່ງອະສົງໄຂກັບ. ອັນນີ້ປາກົດຢູ່ໃນຂຸດທະກະນິກາຍປະຕິສຳພິທາມັກນະ. ແລ້ວກໍພວກນັກຄິດຕຶກຕອງ ຮິນຕອງ ຄາດຄະເນນະ ຕາມທີ່ຕົນລະນຶກໄດ້ ຄົ້ນຄິດໄດ້ວ່າທ່ຽງນະ. ກໍຈະມີ ພວກນີ້ກໍຈະມີອີກວ່າ ຈະແບ່ງອອກອີກວ່າເປັນເອກັດຈະສັດສະຕະທິດຖິ ສີ່ຢ່າງ. ກໍຈະມີວາທະບາງຢ່າງວ່າທ່ຽງ ບາງຢ່າງວ່າບໍ່ທ່ຽງ. ເຂົາກໍຍັງມີການແຍກອີກ. ເຂົາຈະເຫັນວ່າ ບາງຢ່າງເທົ່ານັ້ນທີ່ມັນທ່ຽງ, ບາງຢ່າງທີ່ມັນທ່ຽງກໍມີຢູ່ເດ້, ແຕ່ບາງຢ່າງທີ່ມັນບໍ່ທ່ຽງກໍມີ. ໂອ້ ແຕ່ໃນສາສະໜາເຮົາມີຄວາມເຫັນວ່າ ທຸກສິ່ງທຸກຢ່າງບໍ່ທ່ຽງ, ເປັນທຸກ, ເປັນອະນັດຕາ, ທັງສິ່ງທີ່ມີຊີວິດ ແລະ ສິ່ງທີ່ບໍ່ມີຊີວິດ, ລ້ວນແລ້ວແຕ່ມັນຕົກຢູ່ໃນກົດຂອງໄຕລັກ. ກົດຂອງໄຕລັກກໍຈະມີອະນິດຈັງ ທຸກຂັງ ອະນັດຕາເນາະ. ລ້ວນແລ້ວແຕ່ກົດຢູ່ໃນກົດໄຕລັກ, ລ້ວນແລ້ວແຕ່ມັນເກີດຂຶ້ນຕັ້ງຢູ່ດັບໄປຕາມກົດໄຕລັກນັ້ນເອງນະ. ເພາະເມື່ອປະຕິສົນທິຫຼັງ ພາຍຫຼັງຈຶ່ງມີຄວາມເຫັນເປັນຜູ້ຢູ່ກ່ອນ, ຈຶ່ງມີຄວາມເຫັນວ່າຜູ້ທີ່ຢູ່ກ່ອນນີ້ທ່ຽງ, ສ່ວນຕົນເອງນີ້ບໍ່ທ່ຽງ. ໂອ້ ຄືເຂົາມີຄວາມເຫັນວ່າຜູ້ທີ່ເກີດກ່ອນທ່ຽງ. ໝາຍຄວາມວ່າຄຳວ່າທ່ຽງນີ້ແມ່ອອກ ກໍແປວ່າມັນບໍ່ປ່ຽນແປງໄປຢ່າງອື່ນ. ມີຄວາມເຫັນແບບນີ້ນະ. ອີກຈຳພວກໜຶ່ງກໍມີຄວາມເຫັນວ່າພວກທີ່ເກີດກ່ອນນີ້ບໍ່ທ່ຽງ. ເພາະວ່າຫຍັງ? ເພາະມັນຕາຍໄປແລ້ວ. ເພາະຕາຍໄປແລ້ວ. ເບິດເວລາ. ໂອ້ ສາທຸ ສາທຸ ດີ ຈະໄດ້ຢຸດສຽງ. ສະຫຼຸບເນາະ, ສະຫຼຸບກໍຄືເວົ້າບໍ່ໝົດກໍແລ້ວກັນນະ. ກໍຍັງມີອີກ ອະປະຣັນຕະກັບປິກະທິດຖິ 44 ນີ້. ອັນນີ້ຂະໜາດເວົ້າແຄ່ທິດຖິເບື້ອງຕົ້ນກໍບໍ່ໝົດເນາະ, ເນື່ອງຈາກວ່າເວລາ ເຮົາກໍຕ້ອງເອົາເວລາເປັນປະມານນະ. ຖ້າຫາກວ່າຢາກຟັງແບບພິດສະດານ ກໍຕາມໄປຟັງນຳພະອາຈານໃຫຍ່ສີສຸກ ຫຼື ຄູບາອາຈານຫຼາຍໆອົງກໍໄດ້ເນາະ ຢູ່ທີ່ນີ້ເນາະ ຫຼືຢູ່ທີ່ອື່ນ. ເວົ້າເລື່ອງມິດສາທິດຖິນີ້ມີຄວາມສຳຄັນຫຼາຍ. ຖ້າຫາກວ່າເຮົາມີມິດສາທິດຖິ ກໍຈະເປັນເຫດໃຫ້ເຮົາໄດ້ວຽນວ່າຍຕາຍເກີດໃນວັດຕະສົງສານນັບບໍ່ຖ້ວນນະ, ສັ່ງສົມທາດຂັນໃນການເກີດແກ່ເຈັບຕາຍນັບບໍ່ຖ້ວນ, ສັ່ງສົມກອງກະດູກ. ສະນັ້ນເນາະ ສາເຫດທີ່ເຮົາຍັງມີການເກີດແກ່ເຈັບຕາຍຢູ່ທີ່ນີ້ ສະແດງວ່າເປັນເພາະມິດສາທິດຖິນັ້ນແຫຼະ. ສະນັ້ນເຖິງເວລາທີ່ເຮົາຈະຕ້ອງມີຄວາມເຫັນທີ່ຖືກຕ້ອງໂດຍການສະດັບຮັບຟັງທຳມະຄຳສອນຂອງພະສຳມາສຳພຸດທະເຈົ້າ. ຝາກໄວ້ອັນໜຶ່ງເນາະ, ພຸດທະເຈົ້າບອກວ່າສາເຫດທີ່ສັດທັງຫຼາຍມີມິດສາທິດຖິ ເພາະວ່າສັດທັງຫຼາຍເຫຼົ່ານັ້ນບໍ່ໄດ້ສະດັບຄຳສອນຂອງພະສຳມາສຳພຸດທະເຈົ້າ. ເມື່ອບໍ່ໄດ້ສະດັບ ເປັນເຫດໃຫ້ເຂົານີ້ເຫັນຜິດງ່າຍ. ສະນັ້ນເນາະ ຖ້າຫາກວ່າເຮົາຢາກຈະທຳລາຍມິດສາທິດຖິ ເຮົາກໍຕ້ອງຟັງທຳມະຈາກພະສຳມາສຳພຸດທະເຈົ້າເລື້ອຍໆ ໂດຍຜ່ານຄູບາອາຈານ ຫຼື ຜູ້ໃດກໍແລ້ວແຕ່ທີ່ສື່ສານອອກມາ. ເອົາລະ ກໍຂໍອະນຸໂມທະນາກັບຄູບາອາຈານ ແລະກະສາມະເນນຍາດໂຍມທຸກອາດທຸກອົງ. ອາດຕະມາກໍຂໍອະນຸໂມທະນາກັບການຈັດງານໃນຄັ້ງນີ້ເນາະ ເນື່ອງໃນການອວຍໄຊໃຫ້ພອນໃຫ້ພະເດດພະຄຸນພະອາຈານໃຫຍ່ມະຫາເວດ ວັດໄຊໄນ ໃຫ້ຍາທ່ານຈົ່ງເປັນຜູ້ມີພະລະກຳລັງ ມີສຸຂະພາບກາຍ ສຸຂະພາບໃຈດີ ສຸກກາຍສຸກໃຈປອດໄພ ແລ້ວກໍເປັນຮົ່ມໂພຮົ່ມໄຊແກ່ລູກຫຼານນະ ຕໍ່ໄປ. ແລະຂໍອະນຸໂມທະນາກັບທຸກທ່ານທຸກຄົນທີ່ໄດ້ຍິນໄດ້ຟັງທຳມະຄຳສອນຂອງພະສຳມາສຳພຸດທະເຈົ້າ. ແມ້ນຈະໜ້ອຍໜຶ່ງນະ ການທີ່ເຮົາໄດ້ຍິນໄດ້ຟັງນີ້ຈະສັ່ງສົມອັດທະຍາໄສທີ່ດີງາມນະ. ກໍຂໍອະນຸໂມທະນາສາທຸ ດ້ວຍອຳນາດການຟັງສັດຈະທຳຄຳສອນຂອງພະສຳມາສຳພຸດທະເຈົ້າ ຈະເປັນເດຊະພະລະປັດໄຈໃຫ້ເຮົາທ່ານທັງຫຼາຍ ຈົ່ງເປັນຜູ້ມີຄວາມສຸກຄວາມຈະເລີນ ເກີດມາພົບໃດຊາດໃດ ກໍຂໍໃຫ້ທ່ານທັງຫຼາຍຈົ່ງເປັນຜູ້ມີສະຕິມີປັນຍາ ເກີດມາໃນປະເທດທີ່ສົມຄວນພົບພໍ້ນັກປາດບັນດິດ ແລ້ວກໍເປັນເຫດເປັນປັດໄຈສາມາດທີ່ຈະນຳຕົນໃຫ້ພົ້ນຈາກທຸກ ກ່າວຄືເຂົ້າເຖິງມັກຜົນນິບພານໃນອະນາຄົດຕະການໃກ້ນີ້ ທຸກທ່ານທຸກຄົນດ້ວຍເທີ້ນ. ສາທຸ ສາທຸ ອະນຸໂມທາມິ. ອະນຸໂມທະນາບຸນກັບທາງ ອົງອະທິບາຍໃນການສູດ. ເວລາຂອງເຮົາສັ້ນ ເວລາບໍ່ມີຫຼາຍ ກໍພະຍາຍາມຕັ້ງຕົວເຮົາ. ເຮົາໄດ້ເລີ່ມຕັ້ງແຕ່ພາກບ່າຍ ເປັນຄວາມເມດຕາຂອງພະເດດພະຄຸນແມ່ທ່ານໃຫຍ່. ນອກຈາກຈະເມດຕາໃຫ້ຈັດງານ ພະເດດພະຄຸນຍັງເສຍສະຫຼະເວລາຢູ່ນຳລູກຫຼານ ຕັ້ງແຕ່ເພນໄປຈົນບ່າຍ ພັກຜ່ອນໄລຍະໜຶ່ງ ພາກແລງ 18 ໂມງ ຈົນເຖິງປັດຈຸບັນ ຖືວ່າເປັນຄວາມເມດຕາບໍ່ມີປະມານ ແລະ ພະອາຈານໃຫຍ່ບຸນທະວີ ປະສິດທິສັກ ເຖິງທາດຂັນໄລຍະນີ້ບໍ່ປົກກະຕິ ພະອາຈານໃຫຍ່ກໍໄດ້ເມດຕາເສຍສະຫຼະເວລາມາຮ່ວມບຸນກຸສົນທີ່ໄດ້ຈະເລີນສາທະຍາຍພະໄຕປິດົກ ເພື່ອຖວາຍເປັນອາຈາລິຍະບູຊາຄຸນພະອາຈານໃຫຍ່ມະຫາເວດ ພະເສໄນ 87 ປີ 67 ພັນສາ. ບຸນກຸສົນຂອງພະເດດພະຄຸນພະອາຈານໃຫຍ່ໄດ້ກະທຳມາເປັນຮົ່ມໂພຮົ່ມໄຊ ຮົ່ມໂພຄຳນຳພາສິດ ໃຫ້ພົ້ນຈາກທຸກໄພທັງປວງ. ຂໍໃຫ້ບຸນທີ່ໄດ້ກະທຳໃນມື້ນີ້ ໃຫ້ພະອາຈານໃຫຍ່ມີສຸຂະພາບແຂງແຮງເຊັ່ນດຽວກັນ. ພະອາຈານໃຫຍ່ ວັນທີ 7 ມີນາ ວັນທີ 7 ມີນາຈະເປັນວັນຄ້າຍວັນເກີດເພິ່ນ. ມື້ນີ້ວັນທີ 2 ອາຈານດອກເຕີພວງ, 7 ມີນາອາຈານໃຫຍ່ບຸນທະວີ ກະຊິຕໍ່ໆກັນ ເປັນ 7 ມີນາ ກະໄລຍະເວລາກໍພໍດີ. ຖືວ່າໄດ້ຮັບທຳມະສາລະຂອງຍາດໂຍມໃນແຕ່ລະອົງ ໃນການອະທິບາຍ ສຽງອາດຊິແຕກຕ່າງກັນ ຂອງຕົວຍາດໂຍມກໍພະຍາຍາມຕັ້ງໃຈຟັງເອົາ. ມາຮອດເວລານີ້ກໍຖືວ່າເຮົາໄດ້ຮັບຟັງເປັນທີ່ຮຽບຮ້ອຍ ແລະ ປິດທ້າຍໃນແຕ່ລະມື້ ກ່ອນທີ່ເຮົາຈະໄດ້ພັກຜ່ອນ ຈະໄດ້ຂໍຄວາມເມດຕາຈາກພະເດດພະຄຸນຍາທ່ານໃຫຍ່ ໄດ້ເມດຕາມີຄຳເຫັນປະກອບ ກ່ອນທີ່ຈະໄດ້ແຜ່ເມດຕາ ກ່ອນທີ່ຈະຈົບ ກ່ອນທີ່ຈະໄດ້ພັກ ພະລັດຕະນະນິມົນ ພະເດດພະຄຸນຍາທ່ານໃຫຍ່ໄດ້ເມດຕາມີຄຳເຫັນປະກອບ ເພື່ອໃຫ້ເປັນສິລິມົງຄຸນແກ່ສິດສານຸສິດ ແລະ ລູກຫຼານທັງຫຼາຍທີ່ມາຮ່ວມພິທີສູດໃນພາກແລງໃນມື້ນີ້ ນິມົນດ້ວຍຄວາມເຄົາລົບ. ຂໍສະແດງຄວາມເຄົາລົບຕໍ່ພະພຸດ ພະທຳ ພະສົງ ແລະ ຂໍສະແດງຄວາມຊື່ນຊົມຍິນດີໂມທະນານຳພະອາຈານມະຫາທັງຫຼາຍ ທີ່ໄດ້ສູດສາທະຍາຍຕັ້ງແຕ່ພາກຕອນບ່າຍ ແລະ ຕອນຄ່ຳ ເປັນພາສາບາລີ ເປັນພາສາພະພຸດທະເຈົ້າ. ເຖິງແມ່ນວ່າອອກຕົນຍາດໂຍມຈະບໍ່ເຂົ້າໃຈ ເຮົາຕັ້ງໃຈຟັງດ້ວຍດີ ກໍໄດ້ບຸນໄດ້ກຸສົນ. ໃນຕອນບ່າຍ ໃນຕອນຄ່ຳມື້ນີ້ຫັ້ນ ພະອາຈານທັງສອງໄດ້ອະທິບາຍເປັນພາສາລາວ ອັນເຮົາຟັງມື້ເຊົ້ານີ້ເປັນພາສາບາລີ ມາຕອນບ່າຍ ມາຕອນຄ່ຳ ເພິ່ນໄດ້ມາອະທິບາຍເປັນພາສາລາວໃຫ້ເຂົ້າໃຈເນາະ. ອົງກ່ອນໆຫັ້ນ ເພິ່ນອະທິບາຍເລື່ອງສິນນ້ອຍ ສິນກາງ ສິນໃຫຍ່ ຈຸລະສິນ ມັດຊິມະສິນ ມະຫາສິນ ກວ້າງໃຫຍ່ໄພສານເນາະ. ຄັນຫຍໍ້ລົງໄປ ຄຳວ່າສິນແມ່ນຫຍັງ? ສິນກໍແມ່ນລະບຽບວິໄນ. ຄົນມີສິນກໍຄືຄົນມີລະບຽບວິໄນນະ ເວົ້າໃຫ້ເຂົ້າໃຈງ່າຍໆ ບໍ່ເຮັດຄວາມຊົ່ວ ບໍ່ເວົ້າຄວາມຊົ່ວ ມີກາຍປົກກະຕິ ວາຈາປົກກະຕິດີ ເອີ້ນວ່າຄົນມີສິນ ທີ່ອົງກ່ອນໆໄດ້ບັນຍາຍໄປນັ້ນ ສິນ ເພິ່ນອະທິບາຍໄປນະ ຍືດຍາວ ຕ້ອງໃຊ້ເວລາ ຕ້ອງເຂົ້າມາບວດ ຍັງໄດ້ສຶກສາ ແມ້ແຕ່ພະສົງກໍຍັງຍາກຈະເຂົ້າໃຈເນາະ ຍາກເຂົ້າໃຈ. ເພາະນັ້ນຫຍໍ້ໃຫ້ຟັງວ່າ ສິນແມ່ນຫຍັງ? ລະບຽບວິໄນ. ຄົນມີສິນກໍຄືຄົນມີລະບຽບວິໄນນະ ບໍ່ເຮັດຜິດ ບໍ່ເວົ້າຜິດເດ້. ອັນນີ້ງ່າຍໆ ງ່າຍໆ ງ່າຍໆ. ໂຕທີສອງເມື່ອກີ້ນີ້ຫັ້ນ ເພິ່ນເວົ້າເລື່ອງຄວາມເຫັນ ທິດຖິແປວ່າຄວາມເຫັນ ເພິ່ນ ພິ່ນວ່າມິດສາທິດຖິ ມິດສາ ຜິດ ທິດຖິ ຄວາມເຫັນຜິດ ເຮັດດີເວົ້າຊົ່ວ ເຮັດຊົ່ວເວົ້າດີ ເຮັດບາບເວົ້າບຸນ ໃນລັກສະນະນີ້ນະ. ເອົາໂຕເມື່ອກີ້ນີ້ ເວົ້າໃຫ້ຟັງງ່າຍໆເນາະ ເພິ່ນອະທິບາຍຍືດຍາວ ອະທິບາຍແບບພະພຸດທະເຈົ້າ ແບບພະສາວົກເນາະ ເວົ້າໃຫ້ພວກເຮົາຟັງງ່າຍໆ ເຂົ້າໃຈງ່າຍໆ. ຄວາມເຫັນທົ່ວໄປຂອງຊາວພຸດນະ ເພິ່ນແບ່ງໄວ້ໃນທາງພຸດທະສາສະໜາສີ່ຢ່າງ ຢູ່ໃນອັນນີ້ເຄີຍເທດເນາະ ສັດທາຄູ່ກັບປັນຍາຫັ້ນນະ ຄວາມເຫັນຕ້ອງຄູ່ກັບປັນຍາ. ຄັນຄວາມເຫັນຂາດປັນຍາແລ້ວ ມັນເປັນມິດສາທິດຖິ. ຄວາມເຫັນທົ່ວໄປຂອງຊາວພຸດ ກຳມະສັດທາ ວິປາກະສັດທາ ສັດຕະ ກຳມະສັດຕະກະຖາ ກຳມະສັດຕະສັດທາ ຕະຖາຄະຕະໂພທິສັດທາ ໃນຄວາມເຊື່ອທົ່ວໆໄປຂອງຊາວພຸດ ເຊື່ອກຳ ການກະທຳ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວນະ ເຮັດດີ ເວົ້າດີ ຄິດດີ ໄດ້ດີ ມີຜົນເປັນສຸກ ນີ້ເຫັນຖືກ ເຫັນຖືກ. ທີ່ເຫັນກົງກັນຂ້າມລະເປັນມິດສາທິດຖິ ຄືຍາຄູເພິ່ນອະທິບາຍໄປເມື່ອກີ້ນີ້ນະ. ວິປາກະສັດທາ ເຊື່ອໃນຜົນ ເຊື່ອໃນຜົນຂອງກຳຂອງການກະທຳ ເຮັດດີ ເວົ້າດີ ຄິດດີ ໄດ້ດີ ເຮັດບຸນໄດ້ບຸນ ເຮັດບາບໄດ້ບາບນະ. ຕ້ອງເຊື່ອໃນແບບນີ້ ເຊື່ອໃນແບບນີ້. ບັດນີ້ ກຳມະສັດຕະກະຕາສັດທາ ເຊື່ອວ່າຜົນກຳທີ່ເຮົາເຮັດໄປນະ ມັນຕິດຕາມໄປ ທັງໃນຊາດນີ້ ແລະ ຊາດໜ້າ. ເຮົາເຮັດດີ ເຮົາເຮັດດີ ເວົ້າດີ ຄິດດີ ເຮັດບຸນ ບຸນກໍຕິດຕາມໄປ ທັງຢູ່ໃນຊາດນີ້ກໍມີຄົນຮັກ ຄົນແພງ ຄົນເຄົາລົບນັບຖືເນາະ. ຕາຍໄປແລ້ວ ຫຼາຍຊາດຫຼາຍເຊັ່ນ ຍົກຕົວຢ່າງພຸດທະເຈົ້າປະລິນິບພານໄປແລ້ວ 2567 68 ແລ້ວ ພວກເຮົາຍັງເຄົາລົບນັບຖື ບໍ່ຈືດບໍ່ຈາງ. ຄົນເຮົາກໍເຊັ່ນດຽວກັນ ຄັນເຮັດບຸນເຮັດຄວາມດີລະ ຕາຍໄປແລ້ວກໍຍັງຄິດຮອດຢູ່ເດ້. ໂອ້ ຄິດຮອດແມ່ຕູ້ນັ້ນ ຄິດຮອດພໍ່ເຖົ້ານັ້ນ. ຈະແມ່ນລາວດີ ລາວຍັງຢູ່ ພາທຳບຸນທຳທານ ຫັ້ນເດ້. ເອົາ ກົງກັນຂ້າມເດ້ບັດນີ້ ສ້າງບາບ ສ້າງອະກຸສົນ ສ້າງບັນຫາໃຫ້ແກ່ສັງຄົມ ໃຫ້ແກ່ປະເທດຊາດບ້ານເມືອງ. ຕາຍໄປແລ້ວເຂົາຍັງດ່າໄປເດ້. ຕາຍໄປແລ້ວກໍເລີຍ ເຂົາກໍຍັງດ່າຢູ່ ແນ່ ມັນເປັນຈັ່ງຊັ້ນນະ. ການກະທຳມັນຕິດຕາມໄປໃນລັກສະນະນັ້ນ ຕິດຕາມໄປໃນລັກສະນະນັ້ນ. ຕະຖາຄະຕະໂພທິສັດທາ ເຊື່ອໃນການຕັດສະຮູ້ຂອງພະພຸດທະເຈົ້າ. ພະພຸດທະເຈົ້າຕັດສະຮູ້ດ້ວຍອະລິຍະສັດສີ່ ຮູ້ແຈ້ງໃນທຸກ ເຫດໃຫ້ເກີດທຸກ ຮູ້ເຫດທີ່ດັບທຸກ ຮູ້ທາງພົ້ນທຸກ ຄືມັກຜົນນິບພານ. ເຮົາເຊື່ອໄປໃນລັກສະນະນີ້ເນາະ. ອັນນີ້ອາດຕະມາບໍ່ໄດ້ມະຫາເຈັດມະຫາແປດຄືເພິ່ນ ກໍວ່າຕາມພະຜູ້ເຖົ້າເນາະ ຄືຊິບໍ່ຜິດ. ຫຍໍ້ໃຫ້ ຫຍໍ້ໃຫ້ຟັງງ່າຍໆ ຄຳວ່າສິນກໍແມ່ນລະບຽບວິໄນ ຄົນມີສິນກໍຄືຄົນມີລະບຽບວິໄນຫັ້ນນະ ເຮັດດີເວົ້າດີນະ ເອີ້ນວ່າສິນ ສິນນ້ອຍສິນໃຫຍ່ກໍແລ້ວແຕ່ເຮົາຊິໄດ້ນະ ເນາະ ອັນນີ້ຄວາມເຫັນຄືກັນ ຄັນເຫັນຜິດລະ ມັນຕົກນະຮົກເນາະ ມັນຕົກນະຮົກ ເຮົານະຕົກກ່ອນ ຜູ້ອື່ນບໍ່ເຫັນຕາມກໍຕາມນະ. ນີ້ສະຫຼຸບໃຫ້ຟັງເນາະ ສະຫຼຸບໃຫ້ຟັງ ມື້ນີ້ເວົ້າເລື່ອງສິນກັບເລື່ອງຄວາມເຫັນເນາະ ເຮົາສູດໄປມື້ນີ້ນະ ເຫັນຜິດ ເພິ່ນເນັ້ນໜັກແຕ່ເຫັນຜິດນະ ບັດນີ້ເຫັນຜິດແລ້ວມັນທຳລາຍຕົນເອງ ທຳລາຍຄົນອື່ນ ທຳລາຍສັງຄົມ ທຳລາຍປະເທດຊາດ ທຳລາຍໂລກ. ຄັນເຫັນຖືກເດ ຄັນເຫັນຖືກ ມັນສ້າງຕົນເອງເປັນຄົນດີ ສ້າງຄົນອື່ນໃຫ້ເປັນຄົນດີ ສ້າງສັງຄົມໃຫ້ເປັນສັງຄົມທີ່ດີ ສ້າງປະເທດຊາດໃຫ້ເປັນຄົນດີ ສ້າງໂລກໃຫ້ເປັນຄົນດີ ມັນເຫັນຖືກຫັ້ນນະເນາະ. ສະຫຼຸບພຽງແຄ່ນີ້ຊະເນາະ. ເປັນຄວາມເມດຕາທີ່ສຸດຂອງພະເດດພະຄຸນ ຍາມໃດກໍອອກຕົນຍາດໂຍມກໍຊິເຫັນ ວ່າຈະໄປວຽກງານໃດກໍຕາມ. ອັນນີ້ຖືວ່າເປັນການອະທິບາຍແບບຫຍໍ້ໆ ໃຫ້ອອກຕົນຍາດໂຍມເຂົ້າໃຈ ທີ່ທ່ານອາຈານວິຈິດ ທ່ານອາຈານມະຫາພອນສອນ ເພິ່ນອະທິບາຍເປັນແບບລົງເລິກ ແບບລາຍລະອຽດ. ຜູ້ທີ່ໄດ້ອ່ານຫຼາຍ ສຶກສາຫຼາຍ ຜູ້ທີ່ໄດ້ຟັງຫຼາຍກໍຈະເຂົ້າໃຈລາຍລະອຽດ. ແຕ່ຄັນກໍລະນີເຮົາບໍ່ໄດ້ອ່ານຫຼາຍ ບໍ່ໄດ້ສຶກສາຫຼາຍ ບໍ່ໄດ້ຟັງຫຼາຍ ກໍຕ້ອງໄດ້ຟັງແບບຫຍໍ້ໆ ແບບພະເດດພະຄຸນ ແລະ ທ່ານໄດ້ເມດຕາ ຖືວ່າເຂົ້າໃຈ ຖືວ່າເປັນຄວາມເມດຕາ ສະແດງຄວາມອຸປະຄຸນພະເດດພະຄຸນທີ່ໄດ້ເມດຕາລູກຫຼານ ນຳເປັນພະອົງປະທານ. ນອກຈາກລູກຫຼານຈະສູດຖວາຍສະຫຼອງອາຍຸວັດທະນະມຸງຄຸນແລ້ວ ພະເດດພະຄຸນກໍຍັງໄດ້ເມດຕານຳພາ ເປັນເທດມາຈົນເຖິງປັດຈຸບັນ ພາກແລງໃຫ້ຈົນສຳເລັດ ເປັນຄວາມດີຂອງພະເດດພະຄຸນທຸກວຽກງານ ການໄຫວ້ພະສູດມົນທຸກຢ່າງ ຕອນເຊົ້າ 3 ໂມງເຊົ້າ ທ່ານເພິ່ນກໍລຸກກ່ອນແລ້ວ ລຸກກ່ອນພະກ່ອນເນນ ແລ້ວກໍນອນນຳຫຼັງປົກກະຕິ ກໍຈະເຫັນອັນນີ້ ປີນີ້ເປັນພັນສາທີ 67 67 ປີຂອງການຢູ່ໃນພະສາສະໜາ 58 ປີຂອງການນຳພາວຽກງານຕ່າງໆ ໄປໃນສະຖານທີ່ແຫ່ງນີ້. ອາຣາທະນານິມົນພະເດດພະຄຸນທີ່ທ່ານໄດ້ໄປນັ່ງເທິງເບື້ອງກາງນະ ພະສົງຈະໄດ້ແຜ່ເມດຕາ ແລະ ຈະໄດ້ໃຫ້ທັງແມ່ຂາວແວວເຂົ້າມາຖວາຍນ້ຳປານາສະບັດ ມາຖວາຍນ້ຳປານາ ເອົານ້ຳປານາມາປະເຄນກ່ອນ ກ່ອນທີ່ໄດ້